ວ່າໂຕ ຂ້ອຍມີແນວຊິແຈ້ງໃຫ້ເຈົ້າຟັງເລີຍ. ຂ້ອຍໄດ້ເປັນຜູ້ເສຍໃຈເບິດ ຂ້ອຍເປັນຜູ້ເສຍໃຈເດີພໍ່ແມ່ພີ່ນ້ອງ. ຄືວ່າຈັ່ງຊັ້ນເນາະ. ວ່າໂຕ ບ່າວນົງຈົນນອນບໍ່ຫຼັບຄືນໜຶ່ງ ຄືນນີ້ແຫຼະນອນບໍ່ຫຼັບ. ຄືວ່າຈັ່ງຊັ້ນເນາະ. ໂອ້ ບໍ່ຮູ້ຄືກັນ ແບບສູດ ເພາະວ່າຂອງບ່າວຕຽງ ບ່າວລີເພິ່ນກະໂດນ ບ່າວແກ້ວທີ່ຮ່ວມງານນຳກັນກະໂດນ ເປີດຊ່ອງໃໝ່ມາກະຍັງໂດນ ບ່າວກິດນີ້ກະແຮ່ງໂດນ ເປີດສອງຊ່ອງ ທັງຊ່ອງເມຍເພິ່ນກະຍັງໂດນ. ບ່າວນົງບໍ່ຄິດບໍ່ຝັນວ່າຊິຖືກມືເຈົ້າຂອງ ແຕ່ວ່າກະເຄີຍຄິດຢູ່ໃນໃຈວ່າ ມັນຕ້ອງເປັນຈັກມື້ ສັກມື້ມັນຕ້ອງເປັນຂອງຂ້ອຍ ກະເປັນອີ່ຫຼີ. ໄປຖາມຮ້ານລະ ໂທລະສັບຂ້ອຍເປັນຈັ່ງໃດ? ບໍ່ໄດ້ຄືກັນ. ໂອ້ໂຫ ເບິ່ງຫາກະຕິດຢາງມາໃໝ່ໆ ເຂົາວ່າບໍ່ໄດ້ ສ້ອມສູນກະບໍ່ໄດ້. ຊິເອົາໄປສູນ ຮ້ານນີ້ບໍ່ໄດ້ ຄັນສູນກະຈັກເທົ່າໃດ. ເພິ່ນໄດ້ຂຽນເບີໄວ້ຄັກແນ່ໃຫ້ຕິດຕໍ່ມາ. ໄປແລ້ວແດ່ 7 ປີໃສ່ມາ ເຈັດບໍ່ ປີ 2019 ນີ້ ຮອດບໍ່? ໂດຍ. ຮອດ 7 ປີເດ້ເນາະ. 19 26 ເດ້ຕອນນີ້. ກະຖືວ່າອາຍຸການດົນຢູ່. ໂດຍ ໂດຍ. ກະເລີຍວ່າ ໂອ້ ຈະໄດ້ກະຂໍຂອບໃຈທີ່ໃຫ້ກຳລັງໃຈເພື່ອນພີ່ນ້ອງເບິດທຸກຄົນ. ມື້ນີ້ມາແຈ້ງຂ່າວຮ້າຍຂອງບ່າວນົງຊື່ໆ ມໍລະສຸມຊີວິດບ່າວນົງກຳລັງຖາໂຖມເຂົ້າມາ ຂໍໃຫ້ມັນຜ່ານໄປດ້ວຍດີເດີເພື່ອນພີ່ນ້ອງ. ໂດຍ ມີຂ່າວຮ້າຍກະຕ້ອງມີຂ່າວດີເດີບ່າວນົງ ເນາະ ຂໍໃຫ້ມັນໄດ້ຂ່າວດີ ແດ່ ກະຕ້ອງໄດ້ຮັບຂ່າວດີບ່າວນົງ. ຂໍໃຫ້ເປັນຈັ່ງຊັ້ນເດີບ່າວນົງເດີ ຂໍໃຫ້ໄດ້ຮັບຂ່າວດີໄວໆເດີບ່າວນົງເດີ. ສາທຸ. ໂອ້ຍ ມີແຮງເດ້ ຮັບພອນຈາກລຸງອາດ ລຸງອາດເດີ ຈັກຊິຫົວຈັກຊິໄຫ້ແລ້ວ. ຂ້ອຍຂີ່ລົດໄປນີ້ ຈົນບໍ່ຢາກເງີຍຮອດໜ້າຂຶ້ນມາ. ສະຫວັດດີພໍ່ແມ່ພີ່ນ້ອງ ແລະ ສະບາຍດີ ພີ່ນ້ອງຝັ່ງໄທ ພີ່ນ້ອງຝັ່ງລາວ ເບິດສູ່ຄົນສູ່ໝ່ອງ. ເຮັດຫຍັງຢູ່ນໍ ອາຈານແມ່? ບໍ່ໄດ້ໄປວັດບໍ່ແມ່ມື້ນີ້? ມາດຽວນີ້. ມາແລ້ວກໍປ້ອນເຂົ້າແມ່. ໂອ້ ມື້ນີ້ສິນແປດບໍ່ພີ່ນ້ອງ? ສິນແປດ ແລະ ສິນ 15 ນີ້ 15 ເນາະ. ໂອ້ ຄືນນີ້ສະເພາະຈັ່ງບໍ່ເຫັນເດືອນດາວ. ສະບາຍດີ. ເອີຍ ອ່ະ ຂອງຝາກເລັກໆນ້ອຍໆ. ຂອບໃຈຫຼາຍໆ. ຫຼາຍເທື່ອບໍ່ໄດ້ຊື້ມາຝາກນະ ມາມື້ນີ້ກໍເລີຍມາຝາກເພິ່ນ. ແສງ ຂອບໃຈຫຼາຍໆເດີ ບ່າວນົງເດີ. ເຮັດຫຍັງຢູ່ເມື່ອກີ້ນີ້? ຣີແລັກ ນອນຫງາຍຢູ່. ໃຄແຕ່ມັນມີຕາລາງເນາະ. ໂດຍ. ມີຕາລາງກໍເລີຍອັນນັ້ນແດ່ພີ່ນ້ອງເອີຍ. ໂອ້ ອ່ະ ໄດ້ຢູ່ດອກ ໄດ້ຢູ່ດອກ ໄດ້ຢູ່ດອກ. ແສງກະຈັກທາງໃດບຸ. ເອົາທາງນີ້ຊັ້ນ. ເປັນມືກ້ອງນີ້ກໍຕ້ອງເບິ່ງຈັງຫວະ. ໄປລຸຍຂີ້ຕົມບໍ່? ໂອ້ ວ່ານີ້ເຈັບເບິດແອວ. ป๊າດ ມາເຈັບເມື່ອຄືນນີ້ ຄິດວ່າທ້ອງອັນນັ້ນ. ສະບາຍດີພໍ່ແມ່ພີ່ນ້ອງ. ຄືອຽງໆແທ້ ເຈົ້ານະ ເພິ່ນຊິວິນຫົວນະ. ຕົງບໍ່? ຕົງແລ້ວ. ໂອເຄ. ອ່ະ ສະບາຍດີ ສະບາຍດີ ພໍ່ແມ່ພີ່ນ້ອງ FC ເບິດທຸກຄົນ ບໍ່ວ່າຈະຢູ່ໃນຕ່າງປະເທດ ມາພົບພໍ້ເຊັ່ນເກົ່າເຊັ່ນເຄີຍ. ເມື່ອວານນີ້ໄປມອບເຄື່ອງໃຫ້ນ້ອງແດງນ້ອງແຕງ. ป๊າດໂທ້ ຂີ້ຕົມລຸງອາດເລີຍ. ເຫັນລົດໄປມາຄິດວ່າມັນໄປສະດວກ ພໍແຕ່ໄປພໍ້ຮອດທາງມັນກິວເດ້ໝ່ອງນະ. ໂດຍ ມັນເປັນຈຸລຸກພໍດີ ເປັນຈຸລຸກ ເປັນໝ່ອງນ້ຳມັນຊຶມແດ່ ນ້ຳມາຈາກໄຮ່ນາ ໄຮ່ນາມັນຢູ່ສູງກວ່າເດ້ ທາງມັນຕ່ຳ ນ້ຳມັນກໍຊຶມລົງມາ ມັນກໍເລີຍບໍ່ແຫ້ງຈັກເທື່ອ. ມັນໂກນເນາະ. ແມ່ນ. ป๊າດໂທ້ ຍູ້ຈັ່ງໃດກໍບໍ່ຂຶ້ນ ຈົນໄດ້ຂົນເຄື່ອງລົງ ຂົນເຄື່ອງລົງ ບິດລົດຂຶ້ນອີກ. ຍັງວ່າ ໂອ້ຍ ຄິດເບິ່ງວ່າ ຂີ່ລົດໄປປຶບ ທີແລກມັນມີຄັນນາ ຂີ່ໄປຕາມຄັນນາ ຄິດວ່າເຂົາເຈົ້າໃຫ້ໄປ ພໍຂີ່ຮອດເຄິ່ງກາງ ເຂົາເຈົ້າເອົາໜາມມາຕັນໄວ້ທາງໜ້າ ຊິກັບກໍບໍ່ໄດ້ບັດນີ້. ຕັນໄວ້ຕົ້ນໆ ກໍບໍ່ທັນເນາະ. ຊິລ້ຽວລົງກໍບໍ່ໄດ້ ມັນສູງ ຊິລົງທາງນີ້ກໍໄຮ່ນາ ວ່າຈະເປັນຈັ່ງໃດ. ເວົ້າພື້ນຜູ້ຕັນກໍຊິຕັນຕັ້ງແຕ່ຕົ້ນ ຕັນຫົວຕັນຫາງກໍຍັງໄຄນີ້. ຕັນເອົາເຄິ່ງກາງ. ຕັນບໍ່ ຕັນທາງພຸ້ນເລີຍ ຕັນທ້າຍສຸດເລີຍນະ ທາງນີ້ກໍສູງ ທາງນີ້ກໍໄຮ່ນາ. ວ່ານີ້ຍັງວ່າ ທີ່ເພິ່ນ ເພິ່ນເຮັດໄດ້ກໍໄດ້. ນາເພິ່ນເດ້ ກໍບໍ່ຕິເພິ່ນແຫຼະ ຂີ່ໄປນີ້ດຽວຄັນນາເພິ່ນກໍຂາດ ຈະເຈັບອັນນີ້ເບິດເລີຍ. ຄິດຢູ່ເຈັບຍ້ອນຫຍັງ ຍ້ອນໄປສີດປຸຍບໍ່? ບໍ່ແມ່ນນະ ປຸຍກໍຕ້ອງເຈັບຊ່ວງນີ້. ໂດຍ. ເຈັບຊ່ວງນີ້ ຫົວດັນລົດຂຶ້ນ ທຸລັກທຸເລວານນີ້. ແຕ່ວ່າບ່ອນນ້ຳນະໄຄແນ່ ບໍ່ເປັນຫຍັງດອກ ມັນເປັນຫີນ. ລົດນີ້ກໍຍອມແຕ່ຂີ້ຕົມນີ້ແຫຼະພີ່ນ້ອງ. ຂາກັບມາກໍເລີຍໄປຊື້ເຂົ້ານຳຫຼານ 60 ໂລ ລົດຖືໜັກມາອີກ ໂອ້ຍ ຈົນຊິຕາຍ ທັງລົດ ລຸຍເປັນລຸຍເນາະ. ລຸຍເປັນລຸຍ ມື້ດຽວນັ້ນແຫຼະ ດົນໆເທື່ອດອກ. ແຕ່ວ່າມື້ວານນີ້ມັນໂຊກຮ້າຍທີ່ວ່າມັນໄປຕົກຂີ້ຕົມຊື່ ແທ້ຈິງໄປທາງເວີງກໍໄດ້ ເຮົາກໍມັກງ່າຍ ຄືວ່າແຫຼະ ມັກງ່າຍໄດ້ຍາກ ມັກລຳບາກຈຶ່ງຊິໄດ້ງ່າຍເນາະ. ໂດຍ. ກິນເຂົ້າກິນນ້ຳແລ້ວບໍ່ເຈົ້າບັດນີ້? ກິນແລ້ວ. ຊື້ອັນນີ້ມາໃຫ້ພໍ່ແມ່ພີ່ນ້ອງ ອ່ອມໝູບໍ່? ອ່ອມເຄື່ອງໃນນີ້ແຫຼະ ແລ້ວກະຂອງທອດໜ້ອຍໜຶ່ງ ຂອງທອດລຸງອາກໍກິນໄດ້ຢູ່. ໂດຍ. ບໍ່ໄດ້ເປັນໂລກອີ່ຫຍັງ ບໍ່ໄດ້ເປັນກະເພາະ ຂອງທອດກໍກິນໄດ້ ກໍໄດ້ຊື້ອ່ອມ. ແດດສອງສາມມື້ແລ້ວ ໃກ້ແລ້ວເດ້ລຸງອາເດີ ໃກ້ແລ້ວ. ໃກ້ແລ້ວເນາະ. ໃກ້ຊິລົງມືແລ້ວ ຖ້າເບິ່ງມື້ອື່ນ. ໄດ້ແລ້ວເນາະ ມື້ອື່ນກໍລົງມືໄດ້ແລ້ວ. ເພາະວ່າເຮົາກໍຖ້າເບິ່ງທີມງານເຮົາ ມື້ນີ້ທີມງານເຮົາໄປຮື້ ໄປຮື້ຖຽງນາໃຫ້ແມ່ເຖົ້າ. ໄປຮື້ຖຽງນາໃຫ້ແມ່ເຖົ້າ. ໃຫ້ແມ່ເຖົ້າ ຫຼືໃຫ້ປ້າ ມາຢູ່ມາຢາມວານ ຟັງ ປ້ານັ້ນແຫຼະ ປ້າ. ໂດຍ. ເພາະວ່າເປັນຖຽງນາຂອງຜົວເພິ່ນແຕ່ກ່ອນ ຜົວເພິ່ນເສຍກໍເລີຍໄປຮື້ໃຫ້ເພິ່ນນະ. ເອົ້າ ມື້ອື່ນ ຖ້າເບິ່ງມື້ອື່ນ ຖ້າວ່າທີມງານພ້ອມກໍລຸຍ ຖ້າເພິ່ນຍັງບໍ່ພ້ອມກໍມື້ອື່ນມື້ຮື ປະມານນີ້ ບໍ່ຍາກດອກຕົວຂຸດ. ໂດຍ. ພໍດີ ຮອດເຄິ່ງມື້ກໍໄດ້. ຂຸດນັ້ນ ມັນຕື້ນເນາະ ເພາະ ແມ່ນ ກໍຢູ່ບ້ານເຮົາສ່ວນຫຼາຍຄັນຂຸດເອົາທໍ່ ສ່ວນຫຼາຍມີແຕ່ເອົາທໍ່ດອກ ທີ່ວ່າເປັນອັນນັ້ນເນາະ ທາງຫຼັງ. ໂດຍ. ທາງຫຼັງຫ້ອງນ້ຳມີແຕ່ເອົາທໍ່ ຊິເຮັດສອງບ່ອນກະທໍ່ອຸດຈາລະປັດສະວະກັບທໍ່ນ້ຳເສຍ ຄັນຊິເຮັດແບບນີ້ກໍໄດ້. ແຕ່ກໍຕ້ອງຕໍ່ໃສ່ກັນ. ຕໍ່ໃສ່ກັນເລີຍບໍ່? ຕໍ່ໃສ່ກັນເລີຍ. ໂອ້ ຍັງໄດ້ເຮັດຕ່າງຫາກ. ບໍ່ແຫຼະ ຕໍ່ໃສ່ກັນເລີຍ ເພາະວ່າມັນເຕັມບໍ່ນີ້ ມັນກໍຊິລົງບໍ່ນີ້ ນ້ຳມັນກໍຊຶມຂອງມັນຕະຫຼອດເດ້ບໍ່. ເຫັນວ່າແມ່ເພິ່ນວ່າເຮັດຕ່າງຫາກ ເຮັດຄົນລະ ບໍ່ເຮັດ ອັນນີ້ສຳລັບຫໍທ່າ ອັນຂຸມຖ່າຍ ອີກອັນນີ້ກໍເປັນຂຸມນ້ຳເສຍໂດຍສະເພາະ ຍາມເຮົາອາບນ້ຳເດ້. ໂອ້ຍ. ເພິ່ນຄິດວ່າຈັ່ງຊັ້ນ ຄັນວ່າເຮັດຈັ່ງຊັ້ນກະ ແຕ່ສ່ວນຫຼາຍນີ້ ມັນຊິຊຶມຫາກັນ. ສ່ວນຫຼາຍຜູ້ຂ້າເຫັນມີແຕ່ເພິ່ນຕໍ່ໃສ່ກັນເດ້. ສ່ວນຫຼາຍເຂົາກໍຕໍ່ໃສ່ກັນແຫຼະ ຕໍ່ໃສ່ກັນ. ຈັ່ງໃດກໍຕາມໃຈແມ່ເພິ່ນເນາະ ແມ່ເພິ່ນສັ່ງຈັ່ງໃດກໍ ແມ່ນ ແຕ່ວ່າກະຊິອັນນີ້ຄັກແນ່ດອກ ເອົາທໍ່ລົງກະຊິແບບປ້າຍຄັກແນ່ ເອົາປູນໂບກບໍ່ໃຫ້ມັນຊຶມອອກ ຄັນຊັ້ນມັນຊິຊຶມຫາກັນ ຊຶມຫາກັນມັນກະ ມັນຊິເປັນນ້ຳ ດິນມັນກະຊິສະໄຫຼທາງລຸ່ມ. ແຕ່ກໍບໍ່ເປັນຫຍັງ ກ່ອນຊິເອົາລົງກໍເອົາພວກເສດນັ້ນເສດນີ້ ເສດປູນເສດຫີນ ເອົາລົງຂ້າງໆ ໃຫ້ມັນມີຊ່ອງອາກາດ. ເຄີຍຕາມ FC ເຄີຍແນະນຳຕອນບ່າວນົງເຮັດຫ້ອງນ້ຳດອກວ່າ ຂະໜາດບ່າວນົງຂຸດລົງປະມານ 2 ແມັດ ເປັນຫີນດານເບິດເລີຍແຖວເຮືອນຂ້ອຍ ຂຸດກໍບໍ່ລົງ ປິງ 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 ກໍເລີຍໄດ້ເຊົາ. ນີ້ກໍເປັນກໍບໍ່ຈັກ. ບໍ່ເປັນດອກ ແຖວນີ້ບໍ່ເປັນ ແຖວນີ້ບໍ່ເປັນ ແຖວນີ້ມັນສູງ. ແຖວເຮືອນຂ້ອຍນີ້ແມ່ນຢູ່ ເຮືອນຂ້ອຍນີ້ເປັນຫີນດາກເລີຍ ຂະໜາດນ້ຳສ່ຳນີ້ກໍຍັງບໍ່ແຫ້ງຈັກເທື່ອຢູ່ ເພາະມັນເປັນຫີນເນາະ ມັນບໍ່ຊຶມລົງ. ຊິຊຶມໄດ້. ແມ່ນ. ຕ້ອງອາໄສແດດຢ່າງດຽວ. ຖືກຕ້ອງ. ປາດໂທ້. ນັ້ນແຫຼະ ມື້ນີ້ກໍເລີຍມາຢ້ຽມຢາມລຸງອາດ ວານນີ້ບໍ່ໄດ້ມາແບບພີ່ນ້ອງ. ໂດຍ. ວ່າໂຕ ຂ້ອຍມີແນວຊິແຈ້ງໃຫ້ເຈົ້າຟັງເລີຍ. ຂ້ອຍໄດ້ເປັນຜູ້ເສຍໃຈເບິດ ຂ້ອຍເປັນຜູ້ເສຍໃຈເດີພໍ່ແມ່ພີ່ນ້ອງ. ຄືວ່າຈັ່ງຊັ້ນເນາະ. ວ່າໂຕ ບ່າວນົງຈົນນອນບໍ່ຫຼັບຄືນໜຶ່ງ ຄືນນີ້ແຫຼະນອນບໍ່ຫຼັບ. ຄືວ່າຈັ່ງຊັ້ນເນາະ. ແບບສູ້ຊົນມາຕັ້ງຫຼາຍອາທິດ ແບບວ່າຄ່າແຮງທີ່ເຮັດຫ້ອງນ້ຳ ເຮັດເຮືອນຊ່ອຍລຸງອາດນະ ກໍບໍ່ໄດ້ເອົາ ຍ້ອນວ່າຢາກໄດ້ເງິນນຳໂຄສະນາພໍ່ແມ່ພີ່ນ້ອງນີ້ແຫຼະ ນຳຢູທູບ ຊິຮູ້ແລ້ວຕົວະ ໂດນແບນຊ່ອງ. ໂອ້ຍ ພໍ່ແມ່ພີ່ນ້ອງເອີຍ ຊ່ອງຢູທູບບ່າວນົງຖືກປິດສ້າງລາຍໄດ້ ປິດຊົ່ວຄາວ 3 ເດືອນພຸ້ນແຫຼະ 3 ເດືອນນີ້ຕ້ອງເດືອນທີ 4 ຈັ່ງໄດ້. ສາເຫດ ສາເຫດນີ້ບໍ່ຮູ້ ມັນກໍບໍ່ແຈ້ງ ທາງອີເມວກໍບໍ່ແຈ້ງ ທາງໃດກໍບໍ່ແຈ້ງ ມັນບໍ່ໄດ້ບອກ. ຄລິບສຸດທ້າຍຖ່າຍຫຍັງ? ກໍມີແຕ່ຖ່າຍຊີວິດເຈົ້າ ສ່ວນຫຼາຍ ບໍ່ໄດ້ຖ່າຍເດັກນ້ອຍເລີຍ ຊ່ວງນີ້ບໍ່ມີເດັກນ້ອຍ. ແຕ່ວ່າ AI ເພິ່ນຄົ້ນພົບກໍບໍ່ໄດ້. ບໍ່ ຄິດວ່າມັນກະ ມັນບໍ່ຮູ້ຄືກັນ ເພາະວ່າຂອງບ່າວຕຽງ ບ່າວລີເພິ່ນກະໂດນ ບ່າວແກ້ວທີ່ຮ່ວມງານນຳກັນກະໂດນ ເປີດຊ່ອງໃໝ່ມາກະຍັງໂດນ ບ່າວຈິດນີ້ກະແຮ່ງໂດນ ເປີດສອງຊ່ອງ ທັງຊ່ອງເມຍເພິ່ນກະຍັງໂດນ. ບ່າວນົງບໍ່ຄິດບໍ່ຝັນວ່າຊິຖືກມືເຈົ້າຂອງ ແຕ່ວ່າກໍເຄີຍຄິດຢູ່ໃນໃຈວ່າ ມັນຕ້ອງເປັນຈັກມື້ ສັກມື້ມັນຕ້ອງເປັນຂອງຂ້ອຍ ກໍເປັນອີ່ຫຼີ. ກໍເລີຍກວດເບິ່ງ ຫຼຽນຄືບໍ່ຂຶ້ນ ໄປເບິ່ງຕັ້ງແຕ່ວັນທີ 8 ວັນທີ 8 ຫຼຽນຂຶ້ນ ຮອດວັນທີ 9 ກໍບໍ່ເຫັນ ວັນທີ 10 ກໍບໍ່ເຫັນ ຮອດວັນທີ 11 ກໍສູນຫຼຽນ. ອັນລູກສອນມັນຊີ້ລົງນະ ເກີນແບບ ແຕ່ກໍບໍ່ເສຍຫາຍ ແຕ່ທີ່ບັດແລ້ວກໍໄດ້ຄືນຢູ່ບໍ່? ແມ່ນ ຖ້າຕາມລຸ້ນອ້າຍເພິ່ນວ່າ ມັນກໍຊິກັບມາຄືນຢູ່ ແຕ່ວ່າມັນກໍຊິໃຊ້ເວລາດົນ. ເຮົາກໍຕ້ອງເອົາເງິນສ່ວນນັ້ນມາໝູນ ມາໝູນມາວຽນ ເປັນເງິນສະສົມໄປ. ມັນບໍ່ຂຶ້ນເລີຍນະ ຄືໂຄສະນາມັນບໍ່ຂຶ້ນເລີຍ ເງິນໂຄສະນາບໍ່ຂຶ້ນ. ພໍ່ແມ່ພີ່ນ້ອງສັງເກດເຫັນບໍ່? ວິດີໂອຕົວນີ້ກໍໄດ້ ພໍ່ແມ່ພີ່ນ້ອງເບິ່ງນີ້ ບໍ່ມີໂຄສະນາມາຂັ້ນເລີຍ. ປົກກະຕິມັນຈະມີໂຄສະນາມາຂັ້ນເດ້ ຕົ້ນທຳອິດ ຕົ້ນຄລິບ ກາງຄລິບ ຫຼື ທ້າຍຄລິບ. ໂດຍ. ພໍ່ແມ່ພີ່ນ້ອງສັງເກດເບິ່ງໂລດ ຄລິບຕົວນີ້ແຫຼະ ບ່າວນົງອາດຈະເປັນປ່ອຍຄລິບສຸດທ້າຍແລ້ວບໍ່ຈັກ ກໍເລີຍວ່າ ຊິເຮັດຈັ່ງໃດຕໍ່ແມ່ພີ່ນ້ອງ ເຖິງຂັ້ນບ່າວນົງແລ້ວ ມົນລະສຸມຊີວິດບ່າວນົງມັນຈັ່ງລຸມລາວຊະເຫຼືອເກີນ. ໂອ້ຍ ຫຍັງວະ ຂ້ອຍຊິສູ້ຕໍ່ໄດ້ບໍ່ລຸງອາດ? ຊິສ້າງ ສູ້ຕໍ່ບໍ່? ສູ້ຕໍ່ ສ້າງຊ່ອງໃໝ່ກໍ ໂອ້ຍ ຊ່ອງໃໝ່ກໍຢ້ານຖືກແບນ ເພາະວ່າໂທລະສັບໜ່ວຍດຽວເດ້ ມັນຈັບໄອດີຂອງໂທລະສັບພ້ອມ ແລ້ວມັນຈັບໄອດີອີມີ ເອີ້ນອີມີ ຈັບອີມີໂທລະສັບ ກໍໃຊ້ AI ຈັບເນາະ. ໃຊ້ AI ຈັບ ຫຼືບາງເທື່ອມັນຈັບໜ້າບ່າວນົງ ໂອ້ ຕ້ອງໄປປ່ຽນຊົງຜົມ ໄປສັນຍະກຳແຫຼະ ແລ້ວຈັ່ງເປີດຊ່ອງໃໝ່ ສັນຍະກຳໃຫ້ຂີ້ຮ້າຍກວ່າເກົ່າໃຫ້ພີ່ນ້ອງ. ບໍ່ມີດອກບໍ່ ຂີ້ຮ້າຍກວ່າເກົ່າ ກໍມີແຕ່ຫຼໍ່ກວ່າເກົ່າ. ປ້າ ຂ້ອຍຈົນແບບ ຂ້ອຍຈົນທໍ້ເລີຍ ທໍ້ຈົນນອນບໍ່ຫຼັບຊັ້ນ ຕັ້ງແຕ່ຕີ 2 ແລ້ວຂ້ອຍສັງເກດເບິ່ງ ເອົາແລ້ວ ບໍ່ແມ່ນຫຍັງເດ້ ຄວາມຫວັງຂ້ອຍນີ້ຄືແບບທີ່ຂ້ອຍມາຖ່າຍເຈົ້າດຸໆນັ້ນ ກໍບໍ່ໄດ້ປະໝາດບຸນຄຸນລຸງອາດ ກໍພໍໄດ້ 200-300 ກໍຊິໄດ້ຖອນໃນເດືອນໜ້ານີ້ ແຕ່ບັດນີ້ບໍ່ຮູ້ວ່າມັນຊິໃຫ້ຖອນບໍ່ເດືອນໜ້າ ເພາະວ່າຊິເອົາເງິນຕົວນັ້ນນະມາໝູນ ມາໝູນເດືອນຖັດໄປ ໃນຊ່ວງເດືອນສິງຫາ ສິງຫາເນາະນີ້ເນາະ ໂດຍ ເດືອນ 8 ເນາະ ເດືອນສິງຫານີ້ກະຊິໄປໝູນເດືອນ 9 ເມື່ອກີ້ເດືອນຫຍັງເກາະ ເດືອນ 7 ຊິເອົາເດືອນ 7 ນີ້ມາໝູນເດືອນ 8 ເນາະ ມັນກໍສ່ຳວ່າເດືອນ 9 ນັ້ນແຫຼະ ເພາະວ່າມັນເກືອມັນຊິອອກກໍວັນທີ 20 26 ກໍຊິເອົາຕົວນັ້ນມາໝູນ ພໍໄດ້ໃຊ້ຈ່າຍຄ່ານ້ຳໝົກນ້ຳມັນໄປນັ້ນໄປນີ້. ອັນນີ້ກະພໍ່ແມ່ພີ່ນ້ອງເພິ່ນເອີ້ນໃຊ້ເອີ້ນຫາ ກະເພິ່ນກະໃຫ້ຢູ່ຄ່ານ້ຳໝົກນ້ຳມັນ ກະບໍ່ໄດ້ປະໝາດບຸນຄຸນເພິ່ນດອກ ແຕ່ບາງເທື່ອເຮົາໄປວຽກທາງອື່ນແດ່ຫັ້ນນະ ເຮົາກໍຕ້ອງໄດ້ຊື້ ຄືແບບນີ້ແຫຼະ ເຮົາມາກໍຕ້ອງໄດ້ຊື້ຂະໜົມ ຊື້ເຂົ້າຕົ້ມ ໃຫ້ແບບນີ້ນະ. ໂອ້ ຍັງວ່າບໍ່ຄິດບໍ່ຝັນ ຈັ່ງໃດກໍຊ່ອງບ່າວບາງອີກບໍ່ຈັກນະ ຢ້ານຢູ່ ເພາະວ່າຊ່ວງນີ້ຊ່ອງບ່າວນົງກະບໍ່ແມ່ນວ່າວິວຫຼັກພັນສອງພັນຫັ້ນນະ ມັນກະເລີຍກຳລັງດີ AI ມັນກະຈັບຕາ ເພື່ອມັນຊິກວດສອບ 3 ເດືອນ. ບາງທີກໍໄດ້ໄປຮ້ານອີກ ເພື່ອນພີ່ນ້ອງເອີຍ ໄປຖາມຮ້ານວ່າໂທລະສັບຂ້ອຍເປັນຈັ່ງໃດ ບໍ່ໄດ້ຄືກັນ. ໂອ້ໂຫ ເບິ່ງຫາກະຕິດຢາງມາໃໝ່ໆ ເຂົາວ່າບໍ່ໄດ້ ສ້ອມສູນກໍບໍ່ໄດ້ ຊິເອົາໄປສູນຮ້ານນີ້ບໍ່ໄດ້ ຄັນສູນກໍຈັກເທົ່າໃດ ເພິ່ນໄດ້ຂຽນເບີໄວ້ຄັກແນ່ໃຫ້ຕິດຕໍ່ມາ. ໄປແລ້ວເດ້ 7 ປີໃສ່ມາ ເຈັດບໍ່ ປີ 2019 ນີ້ ຮອດບໍ່? ໂດຍ ຮອດ 7 ປີເດ້ເນາະ 19 26 ເດ້ຕອນນີ້. ກໍຖືວ່າອາຍຸການດົນຢູ່. ໂດຍ ກໍເລີຍວ່າ ໂອ້ຍ ບໍ່ແມ່ນຫຍັງດອກ ແປງຢາກເອົາໄວ້ໃຫ້ເປັນມູນມັງທີ່ມັນໄດ້ສູ້ມາເກືອບ ສູ້ກັບຊີວິດເຮົາມາ ສູ້ກັບ ສ້າງຊີວິດເຮົາມາ. ແມ່ນ ສ້າງເຮົາມາ ສ້າງຊື່ສຽງເຮົາມາກໍຍ້ອນມັນ ກໍເລີຍຢາກແປງໄວ້ ກໍບໍ່ໄດ້ວ່າຢາກ ແປງໄວ້ແລ້ວບໍ່? ບໍ່ໄດ້ໃຊ້ກໍແປງໄວ້ ພໍໄດ້ໂທເປັນໂທລະສັບເອົາໄວ້ໂທ. ຮ້ານເພິ່ນກໍຍອມເບິດເມືອງຊົນເຮົານີ້ ລົງສະຫວັນພຸ້ນແຫຼະ ຢ້ານສະຫວັນເຂົ້າສູນ. ໄປຮ້ານທຳອິດ ໄປຮ້ານທຳອິດນະ ເຂົາວ່າ ຊຳຊຸງບໍ່? ຊຳຊຸງ. ໄປຮ້ານທຳອິດແລ້ວວ່າ ຂ້ອຍກໍເລີຍວ່າປ່ຽນແບັດໃຫ້ແດ່ ແບັດມັນເສື່ອມ ບໍ່ມີແບັດ. ພໍໃຫ້ບໍ່ມີແບັດແລ້ວ ກໍໃຫ້ເພິ່ນສັ່ງແບັດມາ. ພໍສັ່ງແບັດມາປຶບ ພັດວ່າຈໍດັບ. ພໍສັ່ງຈໍມາ ພັດວ່າຈໍກໍບໍ່ໄດ້. ທີແລກເຮົາຄິດວ່າເປັນນຳຈໍ. ໂດຍ ພໍໄດ້ຈໍມາ ພັດວ່າບໍ່ໄດ້. ເອົາເລີຍ ຄັນໄປສູນກໍ 2-3 ພັນຢູ່ ມັນຊິໄຫວບໍ່? ບໍ່ໄຫວກໍຕ້ອງໄຫວບໍ່ນ້ອງ ຕ້ອງສະສົມໄປໄດ້ຂອງເກົ່າ ຄູ່ສ້າງອາຊີບເຮົາເດ້ ເນາະ. ມັນກໍແມ່ນແຫຼະ ຄູ່ສ້າງອາຊີບ. ແຕ່ວ່າມັນກໍຊິບໍ່ມີ ມັນບໍ່ມີຕົວໝູນແລ້ວ ພໍ່ແມ່ພີ່ນ້ອງ ດຽວນີ້ ຕົວຢູທູບນີ້ມັນຖືກຕັດເລີຍ ດຽວນີ້ມັນກໍເລີຍຊິບໍ່ມີຕົວໝູນ. ບໍ່ຮູ້ວ່າມັນຊິຈ່າຍໃຫ້ບ່າວນົງບໍ່ ເດືອນສິງຫາວັນທີ 25 26 ມັນຊິຈ່າຍໃຫ້ບ່າວນົງບໍ່ ເງິນຂອງເດືອນກໍລະກະດາເນາະ. ໂດຍ ບໍ່ຮູ້ວ່າມັນຊິຈ່າຍໃຫ້ບໍ່ນະ. ແລ້ວບັດນີ້ເດືອນສິງຫາເງິນກໍກຳລັງວິ່ງດີ ກໍບໍ່ໄດ້ວ່າຫຼາຍດອກ. ມັນກໍກຳລັງວິ່ງດີ ດັນພັດນິ່ງຢູ່ເລີຍ ພໍ່ແມ່ພີ່ນ້ອງ. ກໍເລີຍ ເອົ້າ ມາແຈ້ງໃຫ້ລຸງອາດຟັງຊະ. ບາງເທື່ອບໍ່ເຫັນບ່າວນົງກໍສະແດງວ່າອັນນັ້ນແຫຼະລຸງອາດເອີຍ ບ່າວນົງເບິດກຳລັງໃຈແລ້ວ ບໍ່ເຫັນບ່າວນົງມາ ສະແດງວ່າເບິດໃຈ ບ່າວບາງມາຜູ້ດຽວ. ເຮົາເປັນຕາໃຈຫາຍແທ້ວ່າເນາະ. ຫ້ອງນ້ຳ ຫ້ອງນ້ຳລຸງອາດກໍຈັກຊິແລ້ວຫຼືບໍ່ ບໍ່ຈັກບາດ. ຮະ ຈັ່ງໃດເຈົ້າ? ຈັ່ງໃດກໍແລ້ວແຕ່ບ່າວນົງແຫຼະ ຄືບ່າວນົງນີ້ແຫຼະ ບ່າວນົງວ່າຈັ່ງໃດກໍວ່າຈັ່ງຊັ້ນແຫຼະ ເພາະວ່າກຳເນີດເກີດຂຶ້ນມາໄດ້ກໍຍ້ອນບ່າວນົງນີ້. ສ້າງຫ້ອງນ້ຳແບບບໍ່ມີຊື່ເດ້ບາດນີ້ ໃຫ້ເບິ່ງ ໃຫ້ເບິ່ງກໍຄືເກົ່າແຫຼະ ໃຫ້ເບິ່ງແຕ່ວ່າບໍ່ມີໂຄສະນາ ເຮົາກໍບໍ່ມີກຳລັງໃຈເດ້. ຢືນອຸທອນບໍ່ໄດ້ບໍ່ ບ່າວນົງ? ຮະ ມັນບໍ່ໃຫ້ຢືນ ບໍ່ໃຫ້ຫຍັງເລີຍ ບໍ່ໃຫ້ຢືນ ບໍ່ໃຫ້ນັ່ງເລີຍ ມັນເຮັດ ບໍ່ມີໂອກາດໃຫ້ຫາຍໃຈ ເລີຍ ແບບງັບເລີຍນະ ລະງັບເລີຍ. ແມ່ນ ຕອນນັ້ນເຄີຍເຫັນແຕ່ເຂົາ ບ່າວລີ ບ່າວຕຽງ ລຸ້ນອ້າຍເພິ່ນເວົ້າສູ່ຟັງໃນຢູທູບ ເພິ່ນວ່າ ໂອ້ຍ ມັນບໍ່ໃຫ້ຢືນ ບໍ່ໃຫ້ນັ່ງເລີຍນະ ບໍ່ໃຫ້ໂອກາດເລີຍ ເພິ່ນວ່າ. ແມ່ນຄວາມເພິ່ນ ພໍຖືກເຈົ້າຂອງ ແມ່ນອີ່ຫຼີ ເປະເລີຍ. ແຕ່ຂອງອ້າຍລີເພິ່ນນີ້ຜ່ານມາແລ້ວ ຂອງບ່າວລີ ເພິ່ນກັບມາແລ້ວຊ່ອງໜຶ່ງເດ້ ກັບມາແລ້ວຊ່ອງໜຶ່ງ ສອງຫຼັກ. ແຕ່ວ່າຂອງບ່າວຕຽງນີ້ຍັງໄປພີ່ນ້ອງ ເພິ່ນກໍຖືວ່າສູ້ອີກ ແຕ່ວ່າໄຄຢູ່ດອກ ເພິ່ນ FC ຫຼາຍ ສ້າງຊ່ອງໃໝ່ກໍແປັບດຽວ. ດຽວນີ້ຊ່ອງກົດໃໝ່ມັນກຳລັງມາໄປພີ່ນ້ອງ ກົດໃໝ່ 8,000 ຊົ່ວໂມງຈັ່ງຜ່ານ 8,000 ຊົ່ວໂມງຈັ່ງຜ່ານ ແລ້ວບັດນີ້ 1,000 ຄົນຕິດຕາມບໍ່ ປະມານນີ້ແຫຼະ ຕ່າງແຕ່ວ່າຊົ່ວໂມງມັນເພີ່ມ. ແຕ່ກໍຊິໄປຊ້າຢູ່ຢ່າງໜຶ່ງ ຊ້າຢູ່ລາຍພິນມັນຍັງບໍ່ ໄປຊ້າຕົວພິນອີກໄດ໋. ແຕ່ກໍພິນກໍບໍ່ຍາກດອກ ຖ້າວ່າມີແອັດເຊັນເກົ່າກໍ ເຊື່ອມກັບ AdSense ເກົ່າມັນເລີຍ. ຂະໜາດຊ່ອງໂຕນີ້ຂ້ອຍກໍຍັງເຊື່ອມກັບ AdSense ເກົ່າແຕ່ກ່ອນ ຂ້ອຍກໍຍັງໄດ້. ໂອ້ຍ ໄປເປັນເອົາ ບໍ່ເຫັນຂ້ອຍກໍຖືວ່າຈັ່ງຊັ້ນແຫຼະລຸງຫາດເອີຍ. ໂດຍ. ເຫັນຂ້ອຍບັດພຸ້ນແຫຼະ ຖ້າຊ່ອງໃໝ່ຂ້ອຍ ຖ້າຂ້ອຍເປີດຊ່ອງໃໝ່ພຸ້ນແຫຼະ ຫຼືອາດຫາຍໂຕໄປເລີຍກໍໄດ້. ຈົນຫົວບໍ່ອອກ ໄປເປັນວ່າ ຈັກຊິຫົວຈັກຊິໄຫ້ ແບບວ່າແມ່ເພິ່ນນັ້ນແຫຼະ ຝາກຄວາມຫວັງໄວ້ກັບມັນຫຼາຍຢູ່. ເຮົາກະເນາະ ເຮົາບໍ່ມີລາຍໄດ້ເສີມເດ້ ກະອາໄສລາຍໄດ້ທາງນີ້ແຫຼະ ໄປພີ່ນ້ອງ. ໂດຍ. ບັດນີ້ກໍຊິໄດ້ໄປທາງເພຈແລ້ວບັດນີ້ເນາະ ອາໄສເພຈ ຈັກຊິໄດ້ສ່ຳໃດ ເດືອນລະ 50 ຫຼຽນກໍຊິໄດ້ບໍ່ບຸເພຈ ເພຈນີ້ມັນແຮງໜັກ ມັນໂຄສະນາໜ້ອຍ ຖ້າຍອດວິວບໍ່ດີຫຼໍ ອີ່ຫຼີຫຼໍ ວ່າ ເອົ້າ ຈັ່ງໃດກໍແລ້ວແຕ່ໄປພີ່ນ້ອງ ຖ້າຕິດຕາມຊ່ອງໃໝ່ບ່າວນົງ ບ່າວນົງບ້ານນາກໍໄດ້ ຫຼືບ່າວນົງພາເລາະບໍ ຊິວ່າຈັ່ງໃດແຫຼະ ບ່າວນົງອີ່ຫຍັງກໍແລ້ວແຕ່ເນາະ ຈັກວ່າມັນເປັນຍ້ອນບໍ່ມີສາຍາບໍ່ຈັກ ບ່າວນົງສະຕູດິໂອ ຄືບໍ່ລຸງອາດ? ບໍ່ຄືດອກ ບ່າວນົງສະຕູດິໂອມັນຕ້ອງກ່ຽວກັບເພງ ເນາະ ກ່ຽວກັບຄວາມບັນເທີງ ກ່ຽວກັບຄວາມບັນເທີງ. ໂດຍ ບ່າວນົງມັນອອກແບບຊ່ວຍເຫຼືອຫັ້ນນະ. ບ່າວນົງຊ່ວຍສັງຄົມຫວາ? ບ່າວນົງສາຍສັງຄົມວ່າຊິວ່າ. ບ່າວນົງຊ່ອຍສັງຄົມ. ເອົ້າ ບ່າວຫຍັງກໍແລ້ວແຕ່ລຸງອາດເດ້. ໂດຍ. ຂ້ອຍບໍ່ມີກະຈິດກະໃຈຕັ້ງຊື່. ກໍຊິວ່າໄປເດີ ບ່າວນົງ ເນາະ. ສູ້ໆຕໍ່ໄປເດີ ບ່າວນົງເດີ. ສູ້ໆແຫຼະບັດນີ້. ແລ້ວກໍຂອບອົກຂອບໃຈພໍ່ແມ່ພີ່ນ້ອງເດີ ທີ່ໃຫ້ກຳລັງໃຈ ແລ້ວກະຖ້າລໍຕິດຕາມຊ່ອງໃໝ່ບ່າວນົງ. ບ່າວນົງບໍ່ໄດ້ຕົວະ ບໍ່ໄດ້ຕົ້ມ ບໍ່ໄດ້ຫຍັງດອກ. ພໍ່ແມ່ພີ່ນ້ອງສັງເກດເບິ່ງໃນວິດີໂອໂຕນີ້ກໍໄດ້ ຕັ້ງແຕ່ວິດີໂອນ້ອງລອຍ ຕັ້ງແຕ່ສອງມື້ມານີ້ ໂຄສະນາຊິບໍ່ຂຶ້ນໃນວິດີໂອເລີຍ ໂຄສະນາຈະບໍ່ຂຶ້ນໃນວິດີໂອ. ພໍ່ແມ່ພີ່ນ້ອງກໍຄືຊິສັງເກດເຫັນ ເອົ້າ ຊ່ອງບ່າວນົງຄືບໍ່ມີໂຄສະນາ ຄືດີແທ້ ຊິວ່າແຫຼະເນາະ. ເບິ່ງແຕ່ລະເທື່ອນະ ມີແຕ່ໂຄສະນາຂັດຕາຕະຫຼອດ. ຕອນນີ້ ໂອ້ຍ ບໍ່ມີໂຄສະນາ ດີຈັງເລີຍ. ໂອ້ຍ ບໍ່ວ່າຈັ່ງຊັ້ນຕິເນາະ. ຂ້ອຍກໍວ່າຢູ່ ເບິ່ງອັບເດດການເຄື່ອນໄຫວຂອງຫຼຽນ ມັນຄືບໍ່ວິ່ງ ຄິດວ່າມັນອັບເດດຊ້າ. ພໍໄປເບິ່ງ ເບິ່ງໄປເບິ່ງມາ ໂອ້ ແມ່ນອີ່ຫຼີ ທັງສອງຊ່ອງນີ້ແຫຼະບັດນີ້ ຊ່ອງເກົ່າໆ ຂ້ອຍກະຖືກຄືກັນ. ໂດຍ. ຂະໜາດຊ່ອງໂຕນັ້ນບໍ່ໄດ້ກ່ຽວກັບຊ່ອຍເຫຼືອເດ້ ກ່ຽວກັບການໄປຖ່າຍທຳມະຊາດ ກະຖືກ. ສະແດງວ່າມັນໃຊ້ AdSense ດຽວກັນເດ້ ມັນກະເລີຍອັນນີ້ ໃຊ້ AdSense ດຽວກັນ ແລ້ວມັນກະເລີຍຄິດວ່າມັນໜ້າຈະແມ່ນແຫຼະ ໃຊ້ພິນໂຕດຽວກັນເດ້. ໂດຍ. ມັນກະເລີຍລະງັບ ແລະອີເມວກະ ອີເມວ ສ່ຳວ່າອັນດຽວກັນນັ້ນແຫຼະ ສອງອີເມວກະແບບມັນເຊື່ອມກັນເລີຍຂອງຂ້ອຍ. ໂດຍ. ຖ້າເຂົ້າອີເມວລະບົບນີ້ ມັນກະຊິແຈ້ງໄປອີກລະບົບໜຶ່ງ ຖ້າເຂົ້າອີເມວລະບົບນີ້ ມັນຊິມາແຈ້ງອີກລະບົບນີ້ ປ້ອງກັນເດ້ ສອງຊັ້ນ ມັນກະເລີຍປິດທັງສອງຊ່ອງ. ເອົ້າ ບໍ່ເຂົ້າບໍ່ອອກເລີຍບາດນີ້. ເອົ້າ ໄປ ຄັນປ່ຽນຊ່ອງ ຄັນຖ້າວ່າສ້າງຊ່ອງໃໝ່ແລ້ວ ເຊື່ອມ AdSense ເກົ່າບໍ່ໄດ້. ອັນນີ້ແຫຼະ ອັນຢ້ານມັນສ່ຽງ ມັນສ່ຽງໂຕນີ້ແຫຼະ. ຂ້ອຍກໍຍັງ ເສຍສິດໂຕເກົ່າບາດນີ້ເນາະ ເຮົາຊິໄດ້ໂຕເກົ່າ ຢາກຮັກສາສິດໂຕເກົ່າໄວ້. ແມ່ນ ບໍ່ ຄັນວ່າເຮົາສ້າງຊ່ອງໃໝ່ ເຮົາກະບໍ່ເຊື່ອມກັບ AdSense ເກົ່າດອກ ຢ້ານມັນເປັນຄືແບບໂຕນີ້ແຫຼະ ຄືກໍລະນີໂຕນີ້. ຂະໜາດກໍລະນີໂຕນີ້ ທີ່ຈິງແລ້ວມັນຄົນລະ AdSense ຢູ່ແລ້ວ ແຕ່ຂ້ອຍມາເຊື່ອມກັນ ບັດໂຕນີ້ຖືກປິດ ໂຕທີສອງກໍຖືກປິດໄປນຳ ປິດພ້ອມກັນພ້ອມນະ ວັນທີ 8 ເລີຍ ວັນທີ 9 ເລີຍ ວັນທີ 8 ຮອດວັນທີ 8 ວັນທີ 9 ກໍບໍ່ໄປເລີຍ. ຄັນສະໝັກໃໝ່ກໍ ມັນຊິບໍ່ອອກມືຖືໃໝ່ພຸ້ນບໍເນາະ. ພໍ່ແມ່ພີ່ນ້ອງ FC ໃດມີຈິດໃຈຢາກຊ່ອຍບ່າວນົງກໍ ກໍເມດຕາສົງເຄາະແດ່ເດີ ແມ່ພີ່ນ້ອງເອີຍ. ກໍຈະວ່າເຄື່ອງໃໝ່ກໍບໍ່ ຈະວ່າຂໍທານອອນລາຍອີກແລ້ວເນາະ. ໂອ້ຍ ຈັກຊິວ່າຈັ່ງໃດ. ເອົ້າ ລຸງອາດບໍ່ເປັນຫຍັງດອກ. ໂດຍ ຫ້ອງນ້ຳເຈົ້າແລ້ວແນ່ນອນ. ໂດຍ ບໍ່ແລ້ວຊ້າກໍແລ້ວໄວ. ໂດຍ ແຕ່ບ່າວນົງກໍຊິພະຍາຍາມແກ້ໄຂບັນຫາຊ່ອງໃຫ້ມັນເລັວທີ່ສຸດນະພີ່ນ້ອງ. ໂດຍ ນັ້ນແຫຼະ ຄັນວ່າເຄື່ອງນີ້ມັນດີຍັງວ່າໄຄ ເຮົາຊິໄດ້ສະໝັກໃນເຄື່ອງນີ້. ອັນນີ້ເຄື່ອງນີ້ມັນກໍໄປແລ້ວ ຊິໄປສະໝັກໃສ່ເຄື່ອງນີ້ ເພາະຢ້ານສ່ຽງຖືກອີກນະ ເພາະວ່າລະບົບມັນຈັບໄດ້ເດ້ວ່າອີເມວໂຕເກົ່າມາສະໝັກ ຊິມໂຕເກົ່າມາສະໝັກ. ຄັນໄດ້ເຄື່ອງໃໝ່ມາສະໝັກໃຫ້ໄຄເນາະ. ເອົາໄປພີ່ນ້ອງ ອາດຈະເປັນຄລິບສຸດທ້າຍຂອງບ່າວນົງເດີ ໄປພີ່ນ້ອງ. ແຕ່ວ່າກໍບໍ່ສຸດທ້າຍດອກ ຈະອັບເດດຫ້ອງນ້ຳລຸງອາດໃຫ້ມັນແລ້ວ. ຈົບຫ້ອງນ້ຳລຸງອາດຈັ່ງວ່າກັນໃໝ່ ພີ່ນ້ອງ. ໂດຍ ຈະໄດ້ກໍຂໍຂອບໃຈທີ່ໃຫ້ກຳລັງໃຈ ພີ່ນ້ອງເບິດທຸກຄົນ. ມື້ນີ້ມາແຈ້ງຂ່າວຮ້າຍຂອງບ່າວນົງຊື່ໆ ມໍລະສຸມຊີວິດບ່າວນົງກຳລັງຖາໂຖມເຂົ້າມາ ຂໍໃຫ້ມັນຜ່ານໄປດ້ວຍດີເດີ ພີ່ນ້ອງ. ໂດຍ ມີຂ່າວຮ້າຍກໍຕ້ອງມີຂ່າວດີເດ້ບ່າວນົງ ເນາະ. ຂໍໃຫ້ມັນໄດ້ຂ່າວດີ ແດ່ ກໍຕ້ອງໄດ້ຮັບຂ່າວດີບ່າວນົງ. ຂໍໃຫ້ເປັນຈັ່ງຊັ້ນເດີບ່າວນົງເດີ ຂໍໃຫ້ໄດ້ຮັບຂ່າວດີໄວໆເດີບ່າວນົງເດີ. ສາທຸ. ໂອ້ຍ ມີແຮງເດ້ ຮັບພອນຈາກລຸງອາດ ລຸງອາດເດີ. ຈັກຊິຫົວຈັກຊິໄຫ້ແລ້ວ ຂ້ອຍຂີ່ລົດໄປນີ້ ຈົນບໍ່ຢາກເງີຍຮອດໜ້າຂຶ້ນມາ. ຄວາມຫວັງເຮົາມັນສູງພຸ້ນເດ້ເນາະ. ໂດຍ ຕັ້ງຄວາມຫວັງສູງຫຼາຍ ຍາມຜິດຫວັງມັນກໍເລີຍຜິດຫວັງແຮງ. ແຕ່ວ່າເຮົາກະ ມັນມີທາງດຽວໃຫ້ເລືອກເດ້ເນາະ. ໂດຍ ຂ້ອຍກໍມີທາງດຽວໃຫ້ເລືອກ ຄັນຊິໄປທຳງານກໍໄດ້ຢູ່ ແຕ່ມັນບໍ່ມີໃຜຢູ່ກັບພໍ່ຊື່ດອກ. ຖ້າພໍ່ຂ້ອຍບໍ່ຢູ່ ຫຼືເພິ່ນແຂງແຮງນີ້ ຂ້ອຍໄປແລ້ວ. ໂດຍ ເອົ້າ ໄປພີ່ນ້ອງເອີຍ ຄັນຂ້ອຍໄປ ໃຜຊິເບິ່ງເຈົ້າ? ກໍຈັ່ງວ່າ ສືບທອດຕໍ່ເນາະ ພີ່ນ້ອງ ກໍຊິມີດອກ ຄັນເບົາບາງຢູ່ ຄັນເບົາ ເອົາ ເວົ້າໄປຊັ້ນແຫຼະ ພີ່ນ້ອງເອີຍ ບໍ່ໄດ້ໄປໃສດອກ ສູ້ໄປນຳກັນ. ມາເຖິງປານນີ້ແລ້ວ ພໍ່ລຸງຊິຖອນໂຕຢູ່ບໍ່? ຄັນວ່າຂຶ້ນ ຄັນວ່າລົງຫ້ວຍກໍລົງເລິກແລ້ວນະ. ເບີນຂຶ້ນອີກ. ບໍ່ເປັນຫຍັງດອກນະພີ່ນ້ອງ ສູ້ຕໍ່ໄປ. ໃນໄວໆນີ້ຂໍໃຫ້ໄດ້ຮັບຂ່າວດີເນາະ. ມັນມີວັນນັ້ນກໍມີເນາະ ບໍ່ນ້ອງເນາະ ຈະແກ້ໄຂກັນໄປໃໝ່ເນາະ. ແມ່ນ ແກ້ໄຂກັນໃໝ່ ພີ່ນ້ອງ. ທີ່ແນ່ໆກໍຝາກເດີພີ່ນ້ອງເດີ ພິຈາລະນາບ່າວນົງແດ່ເດີ ຈັກເຄື່ອງໜຶ່ງນະ ໃຫ້ເພິ່ນໄດ້ສ້າງຊີວິດໃໝ່ ໃຫ້ຊາວບ້ານຊາວໂລກນີ້ແຫຼະ ນະ ປະຊາຊົນຄົນຍາກຈົນຊາວລາວເຮົາຈະໄດ້ເພິ່ງພາອາໄສ. ຈະໄດ້ ຂໍຄວາມເມດຕານຳ FC ນຳຜູ້ໃຫຍ່ທຸກທ່ານ ຊ່ອຍບ່າວນົງແດ່ເດີ. ສາທຸ ຊ່ອຍຜູ້ຂ້າແດ່. ອ້ອນວອນຫາກັບຄລິບນີ້ແຫຼະ ບ່າວນົງອ້ອນວອນ ປົກກະຕິບໍ່ໄດ້ອ້ອນວອນໃຫ້ຜູ້ໃດຊ່ອຍດອກ. ມັນຕັ້ງເປັນໃຫ້ພີ່ນ້ອງ ບາງຄົນຊິບໍ່ເຂົ້າໃຈ ເພາະວ່າລະບົບ YouTube ເດ້. ຖ້າຜູ້ໃດຕິດຕາມສາຍບຸນຄືບ່າວຕຽງ ບ່າວລີ ທຸກຄົນອາດຈະເຂົ້າໃຈ ເພິ່ນອາດຈະ ມັນເປັນແບບນັ້ນແຫຼະພີ່ນ້ອງ ແບບນັ້ນເລີຍ ແບບດຽວກັນເລີຍ. ເຮົາກໍອາໄສເງິນຈາກນີ້ໝູນວຽນໃນການເດີນທາງ ບໍ່ແມ່ນຫຍັງ. ຄືວ່ານ້ຳເພິ່ງເຫື່ອເຊື້ອເພິ່ງປ່າ ຄືຜູ້ຂ້າເວົ້າກັບບ່າວບັງວ່ານີ້ແຫຼະ ບ່າວນົງມາຮັບຂ້າ ເພິ່ນກໍອາໄສຍອດໄລ້ຍອດແຊເນາະ. ແມ່ນ ຍອດວິວ ເພິ່ນກໍອາໄສໄປຈັ່ງຊັ້ນ. ຜູ້ຂ້າໃຫ້ເພິ່ນເຂົ້າມາ ຜູ້ຂ້າກໍອາໄສເພິ່ນຄືກັນ. ແມ່ນ ອາໄສເພິ່ນ ເພິ່ນໄດ້ຮັບມາ ເພິ່ນກໍຊື້ຂອງຝາກຂອງຕ້ອນມາ ກໍຕ່າງຄົນຕ່າງແບ່ງ ແບ່ງກັນກິນໄປຫັ້ນ. ແມ່ນ ກໍເລີຍສະຫຼຸບສັ້ນໆ ຄືວ່ານ້ຳເພິ່ງເຫື່ອເຊື້ອເພິ່ງປ່າ ຕ່າງຄົນຕ່າງເພິ່ງພາອາໄສກັນ. ຖ້າວ່າບ່າວນົງເພິ່ນເຂົ້າມາແລ້ວບໍ່ໄດ້ຍອດວິວຍອດແຊນີ້ ເພິ່ນກໍບໍ່ເຂົ້າມາເດ້ ເຂົ້າມາເພິ່ນກໍຈຸກເງິນໃນກະເປົາເພິ່ນ. ແມ່ນບໍ່ບ່າວນົງ? ແມ່ນແຫຼະ. ກະເຮົາກໍແບ່ງກັນແບບນີ້ແຫຼະ ແບ່ງກັນກິນ ແບ່ງກັນກິນ. ໂດຍ ຕ່າງຄົນຕ່າງເພິ່ງກັນ. ແມ່ນ ໂດຍ ເຖິງຊິບໍ່ໄດ້ຕະຫຼອດ ກະດົນໆເທື່ອບ່າວນົງກະ ໂດຍ ນັ້ນແຫຼະ ພີ່ນ້ອງເອີຍ. ເອົ້າ ມື້ນີ້ຈົບອີ່ຫຼີແຫຼະ. ສະບາຍດີ ສະບາຍດີເດີ.